ມີຜູ້ບ່າວນະ ຖ້າມີກໍໄດ້ຢູ່ຜົວຫັ້ນ ກໍຍ້ອນບໍ່ມີແລ້ວ ຍ້ອນບໍ່ມີ. ອ້າວ ຍັງແຫຼະນີ້ ກິນນ້ຳ. ເອົາ ສະບາຍດີ. ໂດຍ ເຈົ້າ ສະບາຍດີ. ປໍ ໄດ້ຄັກແທ້ ປາຫຍັງ ປາຄໍ. ອັນນີ້ເດ້. ໂອ້ ນີ້ຂ້າງໃນກໍກ້ຽງເຕີບເລີຍ. ນີ້ແຫຼະ ເຕົາໄຟເພິ່ນເອົາໄວ້ຢູ່ໃນເລີຍໄດ໋ທຸກຄົນ. ພໍດີຟືນໄຟແມ່ນຫຍັງຫຼາຍໆຢ່າງ ເພິ່ນກໍຊິກໍ່ ເພິ່ນກໍດັງຢູ່ໃນເລີຍ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບພໍ່ແມ່ພີ່ນ້ອງ ແລະ FC ທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດຄືເກົ່າເດີທຸກຄົນ. ໃນຄລິບນີ້ກະຄົມມາ ຫຼືວ່າໄປທີ່ໝູ່ບ້ານພັກຜ່ອນເນາະ. ເຢີ ຢ່າສັກຫຼາຍມື້ນີ້ເຢີ. ອໍ ເຮົາຖາມວ່າຊາວບ້ານເພິ່ນວ່າພັກຜ່ອນບໍ່ ເພິ່ນວ່າແມ່ນ. ພໍດີເຮົາຖາມວ່າເສຍຫຍ້າໄຮ່ແລ້ວແລ້ວບໍ່ ເຂົາເຈົ້າວ່າບໍ່ໄດ້ເຮັດໄຮ່. ຄັກເນາະ ເພິ່ນເຮັດນັ່ງຫຼິ້ນນີ້ພັກຜ່ອນແບບນີ້. ກິນນ້ຳກິນໃນນີ້ສະບາຍເອີຍ. ນີ້ຊິເປັນໄມ້ປີກເນາະ ທີ່ເຫຼືອຈາກເຮັດເຮືອນເຮັດຊານ ເອົາມາຢູ່ບ້ານນີ້ກໍເປັນປະໂຫຍດໝົດເລີຍ. ນີ້ ອັນນີ້ເຮືອນຄົວບໍ່ນີ້? ອໍ ຈະເປັນເຮືອນຄົວ. ເອົາ ນີ້ ເຮືອນຫຼັງໃຫຍ່ ສູງໆ. ຂໍ້ດີຄືເວົ້າໄດ້ ເຮືອນທີ່ເຮົາເຮັດແບບຫຼັງສູງໆອີກນີ້ ຂໍ້ດີຫຼາຍຢ່າງເດ້ທຸກຄົນ. ເຮົາສາມາດເຮັດບ່ອນນັ່ງພັກຜ່ອນຢູ່ກ້ອງຕາລ່າງເຮືອນຈັ່ງຊີ້ ເຮັດໂຕະເຮັດຕັ່ງນັ່ງຫຼິ້ນກໍໄດ້. ອ້າວ ແຮມາຈ່າຍແລ້ວເງິນ ບາດດຸງເນາະ. ອີເກ ເຫັນບໍ່ ເບັງຊວຍ ກາງແຮຕົງເບັງຊວຍ ລາວຕົງສະບາຍດີເລີຍ ຢູ່ດີມີແຮງ. ໂອ້ ໂອ້ ອັນນົກຢາກອາໄກໄມ້ເລີຍນີ້ ບາດດຸງ. ອໍ ຈະເປັນເຮືອນລູກລຸງເພິ່ນໄດ໋ເນາະ ສອງຫຼັງນີ້. ນີ້ຈະເປັນພີ່ເປັນນ້ອງ ກະບ້ານເຮົານີ້ສ່ວນຫຼາຍເວລາເຮົາສ້າງຄອບສ້າງຄົວນີ້ ຢາກລົງເຮືອນແຫຼະ ຢູ່ຈັ່ງຊີ້ແຫຼະ ປຶບ ຖ້າໄປເຂດຕາໂອ້ຍນີ້ ໂອ້ ເຮືອນລາວຫຼັງບັກຍາວໆ ທຸກຄົນ ກະຢູ່ນຳກັນສາມ ສີ່ ຫ້າຄອບຄົວກໍຢູ່ຫັ້ນລະ. ແຕ່ວ່ານີ້ກະ ນີ້ເປັນພີ່ເປັນນ້ອງກະລົງບໍ່ໄກດອກເນາະ ເອີ້ນຫາກັນໄດ້ຢູ່ ໄດ້ຍິນຢູ່ນີ້. ອ້າວ ຕົວນີ້ຈະເປັນບັນຍາກາດຕອນທ່ຽງໆໄດ໋. ອຸ້ຍ ສະບາຍດີ ອາໂງ່ເລີຍ ເລີ ເຢີແຍະໄປໄດ້ກລາຍກລອຍ ເຢີແຍະເລີຍ. ບາເລີຍ ເລີ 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 ເຈ້ ປົກກະຕິເບິ່ງກະແຮເບິດເດືອນ 6 ເດືອນ 7 ເບິ່ງຕ້ອງມາປຽວເລີຍ ເລີ ຕອນນີ້ໄມ້ຍ່າງແວລກັນ ໂຕໂດບໍ່ເກາະມາໃສ່ເຮືອໃສ່ລາວຕັບ ລາວຕັບ. ເຮົາກຳລັງລົມນຳຊາວບ້ານວ່າ ເສຍຫຍ້າໄຮ່ຫຍ້າມັນຕົ້ນລຽບຮ້ອຍບໍ່ ເຂົາເຈົ້າວ່າ ໂອ້ຍ ຊ່ວງນີ້ກະເສຍ ຄືວ່າບໍ່ເສຍແຫຼະເນາະ ເສຍແຕ່ວ່າດິນລະລ້າແຫຼະ ບໍ່ມີເຂົ້າ ເຂົ້າຕາຍໝົດເລີຍ. ພໍດີຝົນບໍ່ໄດ້ຕົກນະ ຫຼາຍມື້ຫຼາຍອາທິດແລ້ວ ຝົນບໍ່ໄດ້ຕົກທຸກຄົນເອີຍ. ພໍດີປົກກະຕິຢູ່ເຂດເມືອງສະໝວຍແດນນາວເຮົານີ້ ເປັນແດນນາວໄດ໋ເນາະ ຢ່າຄາຍຄືເຂດດາກຈຶງ ເຂດປາກຊ່ອງ ແດນນາວພຸ້ນລະນະ. ແຕ່ວ່າຍາມເດືອນ 6 ເດືອນ 7 ນີ້ ປົກກະຕິນີ້ ໂອ້ຍ ຝົນຕົກ ແລ້ວກະນ້ຳເຊນີ້ ຖ້າຊິຂ້າມມາບ້ານກະເລງ ຂ້າມມາບ້ານປີໄຮນີ້ຍາກໄດ໋ ຕ້ອງໄດ້ໃຊ້ແພໃຊ້ເຮືອທຸກຄົນ. ແຕ່ວ່າຕອນນີ້ນີ້ ໂອ້ໂຫ ຂ້າມຊິວໆເລີຍ. ອາກາດມັນປັ່ນປ່ວນເນາະ ຜິດປົກກະຕິ. ມາເຮຍຕານາງ ຈິຈ້າ ນີ້ວິຖີຊີວິດເດັກນ້ອຍເນາະ ເອີຍ ເຮັດຢູ່ຄົວກິນ ນີ້ເພິ່ນເຮັດນີ້ ມາລັອກກອກແກກ ປ້າ ທີ່ກະໂລນໄປວ່າຫຼິ້ນ ເອົາ ຖິ້ມແຫຼະ. ຍ້ອນຫຼັງຊີວິດເດັກນ້ອຍເນາະ ຕອນໄວເດັກໆຈັ່ງຊີ້ເນາະ. ລູກຄົມກະເກືອບຊິສ່ຳກະເຈົ້ານີ້ແຫຼະ ໃຫຍ່ນະ. ອັນນີ້ກໍຈະເປັນເຮືອນຄົວຂອງຊາວບ້ານເພິ່ນເນາະ. ຖ້າອາກາດຮ້ອນແບບນີ້ນີ້ ເຮັດເຮືອນຄົວແບບໃສ່ຫຼັງຄາສັງກະສີກໍຢາກຮ້ອນເດ້ເນາະ ແບບຕ່ຳໆ. ປລັງ ຢ່າປວງປລັງເລີຍ. ຖ້າວ່າມຸງຫຍ້ານີ້ກະເຢັນຢູ່ໄດ໋ ແຕ່ວ່າເພິ່ນວ່າບໍ່ມີຫຍ້າທີ່ຈະມຸງ ກໍຕ້ອງໄດ້ໃຊ້ສັງກະສີເອົາ. ໂອ້ ສັງກະສີກໍຢາກຮ້ອນໄດ໋. ນີ້ຂັ້ນໄດຂຶ້ນຈະເປັນເຮືອນຄົວໄດ໋. ນີ້ແຫຼະ ຟືນເພິ່ນເກັບເພິ່ນກອງ ເອົາ ວິຖີຊີວິດຊົນເຜົ່າເຮົາ ຊົນເຜົ່າປາໂກະໄດ໋ ໃນໝູ່ບ້ານເພິ່ນ ແມ່ນບໍ່? ຊົນເຜົ່າປາໂກະເຮົາເນາະ. ເປັນຊົນເຜົ່າປາໂກະ ກະເຮືອນກະເຮົາເຫັນແບບນີ້ແຫຼະ. ຖ້າອີກຊົນເຜົ່າຕາໂອ້ຍແບບໜຶ່ງເຮົາເຫັນນະ ບາງໝູ່ບ້ານກະຢາກຄ້າຍຄືກັນວ່າ ແຕ່ວ່າສ່ວນຫຼາຍເລີຍກະບໍ່ຄ້າຍທຸກຄົນ. ແຕ່ວ່າເຮົາເຫັນແບບຊົນເຜົ່າກະຕູກະອີກແບບໜຶ່ງ ຊົງເຮືອນຂອງເຂົາເຈົ້າ ສ່ວນຫຼາຍເລີຍເຂດເມືອງເຮົາກະແບບນີ້ໄດ໋. ເຮົາເລາະເຂດຊົນນະບົດມາສຳຜັດບັນຍາກາດນີ້ ເນາະ. ເອົາ ທາງນີ້ຈະເປັນສວນອີ່ພໍ່ບໍ່ທາງນີ້? ສວນຄື ສວນກາເຟເນາະ. ທາງນີ້ກໍເພິ່ນເຮັດປູກກາເຟ ໜ້າຈະເປັນກາເຟກ້າງເນາະທາງນີ້ເນາະ ຫຼືວ່າກາຕິມໍ. ໂອ້ ກາເຟກ້າງ ເພິ່ນປູກສາຍກາເຟ ຈະເປັນກາເຟກ້າງ. ຖືວ່າເມືອງເຮົານີ້ກໍປູກກາເຟໄດ້ຢູ່ໄດ໋ທຸກຄົນເນາະ. ຂ້ອຍມັກເອີ້ນຄາເຟ ກາເຟ ກາເຟ ຄາເຟ. ເອົ້າ ໂຕໃດມັນຖືກ? ຈະເປັນຄາເຟນີ້ ເຮ ກາຕິມໍ ຫຼືວ່າກາເຟກ້າງບໍ? ຜົມກະບໍ່ຮູ້ຄືກັນເດ້ເນາະ ບໍ່ຊ່ຽວຊານ ບໍ່ແມ່ນຊ່ຽວຊານດ້ານຄາເຟທຸກຄົນເອີຍ. ນີ້ຈະມີຕົ້ນໝາກມີ ດີທີ່ວ່າບໍ່ຮ້ອນຫຼາຍເກີນໄປ ບ້ານເພິ່ນນີ້ຕົ້ນໄມ້ເພິ່ນອະນຸລັກໄວ້ສຸດຍອດຫຼາຍເນາະ. ຕົ້ນບໍ່ວ່ານີ້ສູງໆ ຊິເຮັດໃຫ້ຮົ່ມເຢັນເຮືອນຄົວເພິ່ນໄດ້ໃດ໋. ບາດນີ້ນ້ຳກອກນີ້ໄຫຼສະດວກສະບາຍບໍ່? ສະດວກ ມັນກໍກ້ຽງແລ້ວຕິ. ອໍ ເຂົາປິດເນາະຕອນນີ້ເນາະ. ໂອ້ ເປີດແຕ່ຕອນແລງ. ຢ້ານວ່າເປີດຕອນ ເອົາໄວ້ຕອນຊ່ວຍນີ້ເດັກນ້ອຍຫຼິ້ນຊາຊາຍເນາະ ແລ້ວພໍດີຕອນແລງນີ້ ຜູ້ໃຫຍ່ເພິ່ນຊິໃສ່ຄອບໃສ່ຄົວ ລ້າງຜັກ ລ້າງຫຍ້າ ລ້າງຈານນີ້ຍາກເລີຍ. ເອົາໆ ດີໆ. ໂອ້ ເຮືອນຄົວນີ້ເຢັນແທ້ ເບິ່ງໄດ້ບໍ່ລຸງ? ໂອ້ ເຢັນຄັກ. ເປັນຫຍັງຈຶ່ງວ່າເຢັນ? ເພາະວ່າທາງນີ້ເພິ່ນປູກຕົ້ນໄມ້ໃບຫຍ້າສູງໆ ໃຫຍ່ໆ ນີ້ ເພິ່ນອະນຸລັກໄວ້ ເພິ່ນບໍ່ໄດ້ຕັດເດ້. ຄັກເລີຍໃດ໋. ຂະໜາດເພິ່ນໃສ່ອັນເປັນສັງກະສີໄດ໋ ຖ້າເພິ່ນມຸງດ້ວຍຫຍ້ານີ້ ໂຢ ເຢັນກວ່ານີ້ເອີຍເນາະ. ນີ້ ອ້າວ ວິຖີຊີວິດຊາວບ້ານເຮົາທຸກຄົນ. ນີ້ ຂັ້ນໄດຂຶ້ນປະມານນີ້ເລີຍ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ກໍຂຶ້ນໄດ້ ແຕ່ສ່ວນຫຼາຍກໍຊິປູເອົາແບບໄມ້ພຸງແມ່ນບໍ່ພໍ່ເນາະ? ນີ້ເພິ່ນຊິສັບ ວ້າ ກ້ຽງຄັກເລີຍຂ້າງໃນນີ້ ໂຢ. ນີ້ເຮືອນຊົນເຜົ່າເຮົາແບບນີ້ເດ້ທຸກຄົນເດ້. ນີ້ ເອົາ ທາງນີ້ເພິ່ນກໍເກັບກອງຟືນ. ໂອ້ຍ ເຕະອີ່ຫຍັງ? ໂອ້ ສຸດຍອດ ກຸມໄດ້ຫຼາຍເດືອນ ຫຼາຍມື້ພຸ້ນແຫຼະນີ້ ຊິເຂົ້າເປັນປີພຸ້ນແຫຼະ. ເອົາ ຈະເປັນພໍດີເຮົາເດີນທາງມາໜ້ອຍໜຶ່ງ ຂ້າມຈາກນ້ຳເຊທຸກຄົນ. ພໍດີເຮົາກໍເຈີບ້ານ ບ້ານກະເລງເນາະ. ບ້ານກະເລງ ບ້ານກະເລງນີ້ປະມານຈັກຄອບຄົວພໍ່? ຫຼາຍເນາະ ກວ່າຫຼາຍຄອບຄົວ. ໂອ້ ຫຼາຍກວ່າຄອບຄົວເນາະ ຈະເປັນພີ່ນ້ອງຊົນເຜົ່າປາໂກະເຮົາ. ໂອ້ 107 ຄອບຄົວເນາະ. ອ້ອມຮອບໝູ່ບ້ານເພິ່ນນີ້ ແນມເບິ່ງທາງພີ້ນີ້ໄດ້ເລີຍ ວິວບັນຍາກາດຕອນເຊົ້າຕອນທ່ຽງ ວ່າຊັ້ນຊະ ກໍຄືພູຜາປ່າໄມ້ ທຳມະຊາດອັນເລີດລ້ຳ ອັນດີງາມ. ໂອ້ ສຸດຍອດ. ໂອ້ ເພິ່ນບອກວ່າໃຫ້ກິນນ້ຳ ປ້າ ໃຈດີເນາະ. ນີ້ແຫຼະຄວາມຮັກຂອງຊົນເຜົ່າເຮົາທຸກຄົນເນາະ ເວລາແຂກຄົນມາທາງໄກທາງໄກເນາະ ກະເອົານ້ຳໃຫ້ກິນ ຍິນນ້ຳ. ເອົາ ປະມານນີ້. ເອົາ ຖ້າວ່າບໍ່ກິນກະຄືວ່າໄດ້ເນາະ. ເອົາ ນີ້ເດີທຸກຄົນ ພໍດີເພິ່ນກໍຕ້ອນຮັບເປັນຢ່າງດີ. ມາເດີທຸກຄົນເດີ ຜູ້ໃດກາຍໄປກາຍມາໃນບ້ານເຮົາກະຢ່າລືມມາແວ່ເດີ ເປັນກັນເອງເລີຍເດີທຸກຄົນເນາະ. ຍິ້ມແຍ້ມແຈ່ມໃສ ກິນນ້ຳກິນໃນ. ເອົາ ໂອ້ຍ ຂອບໃຈ ຂອບໃຈ. ໂດຍ ນ້ຳກໍບົກໝົດເພິ່ນວ່າ. ທາງນີ້ກໍເຮືອນຄົວ. ເອົ້າ ເນາະບິເນາະ. ກັນແรงกุມອຣ. ນີ້ຈະເປັນເຮືອນຄົວ. ໂອ້ ເບິ່ງໂທລະສັບເອົາ. ເອີຍ ອັນນີ້ຈະເປັນໃຜເອີຍນີ້ ຜູ້ສາວ ຜູ້ສາວ ສາວຢາກນອນ ສາວຢາກນອນ. ຮ້ອນຫຼາຍເນາະຜູ້ສາວເນາະ. ເພິ່ນນອນແລ້ວຜູ້ສາວນີ້. ເອົາ ເພິ່ນອາຍກ້ອງ. ເຄີຍເຫັນອ້າຍຢູ່ບໍ່? ເຄີຍບຸນໂຮມເກີນາງ. ເບິ່ງກ້ອງຜູ້ສາວ. ບໍ່ເຄີຍຫຼິ້ນໂທລະສັບ. ບໍ່ເຄີຍຫຼິ້ນໂທລະສັບ. ອາຍອະນະຜູ້ສາວຫຼິ້ນ. ຈະເອ ເອົາ ໃຫ້ເວລາເຂົາພັກຜ່ອນກ່ອນຈັກໜ່ອຍ. ສາວຢາກນອນ. ເອົາ ທຸກຄົນ ພໍດີເຮົາຈອດລົດໄກໆ ແລ້ວກະ ກໍເລີຍບໍ່ໄດ້ໃສ່ໝວກນະ. ພໍດີເຮົາຍັງຊິເດີນທາງຕໍ່ໄປ ເຮົາຈະມາເບິ່ງເສັ້ນທາງເຂົ້າໄປໃນບ້ານປີໄຮເນາະ. ອັນນີ້ຈະເປັນບ້ານກະເລ ເຮົາໜ້າຈະເຂົ້າທາງນີ້ເພິ່ນເວົ້າ. ດຽວເປັນຈັ່ງໃດກັນນັ້ນ ເຮົາເດີນທາງໃຫ້ມັນໄປຮອດໂຮງຮຽນຂອງຊາວບ້ານເພິ່ນໄດ໋. ເອົາ ເດີນທາງຕໍ່ໄປເຮົາທຸກຄົນ. ໂອ້ ເດີນທາງຕໍ່ເລີຍ. ໂອ້ ເຂົ້າໄປໃສບໍ່ເດ້. ມີເຄື່ອງມີຂອງ ມີອີ່ຫຍັງຫຼາຍຢ່າງ. ພຸ້ນ ອຶບ ອຶບ ໂອ້ ເພິ່ນວ່າຕ້ອງລ້ຽວຂວາ. ເອົາ ລ້ຽວໄປທາງນີ້ລະ. ຕົວນີ້ມີຮ້ານຫວຽດ ຮ້ານໃຫຍ່ໆ ປະຈຳຢູ່ທີ່ໝູ່ບ້ານເພິ່ນ. ດຽວເສັດບັດນີ້ ທາງໂຮງຮຽນເນາະ. ທາງນີ້ໜ້າຈະເຂົ້າບ້ານເພິ່ນໄດ້. ອັນນີ້ຈະເປັນໂຮງຮຽນທຸກຄົນ. ເດ້ ຂ້ອຍຊິໄປຖືກບໍ່ເດ້? ເຮີ້ຍ ເຮີ້ຍ ເອົາ ໂຄ້ງໄປໂຄ້ງມາໂຮງຮຽນເພິ່ນນີ້. ຕົວນີ້ຈະເປັນໂຮງຮຽນບ້ານກະເລກ. ເຮີ້ຍ ໜ້າຈະໄປຖືກຢູ່ເນາະ. ຕົວນີ້ແຫຼະ ຕົວນີ້ແຫຼະ ເສັ້ນທາງ. ແຕ່ວ່າເຮົາຍັງຊິເລາະກ່ອນບ້ານເພິ່ນໜ້ອຍໜຶ່ງ. ອໍ ດຽວເຮົາຈະເຂົ້າໄປພຸ້ນ ບ້ານປີໄຮ ແລ້ວກໍໄປທາງພີ້ກໍຈະເປັນບ້ານກູໂບຍ ບ້ານຕະລໍເໜືອ ຕະລໍໃຕ້. ເອົາ ເດີນທາງໄປກ່ອນ ເຮົາຈະເຂົ້າໄປໝູ່ບ້ານເພິ່ນໜ້ອຍໜຶ່ງ ໄປສຳພາດ ເຮົາເຫັນເຂົາເຈົ້ານັ່ງ. ພໍດີຢູ່ຂ້າງໜອງຮັກ ມີເດັກທີ່ບໍ່ໃສ່ໂສ້ງ. ຫຼານ ຫຼານເພິ່ນນີ້. ບໍ່ແມ່ນຫຼານ ນ້ອງ. ນ້ອງ ແນວນັ້ນບໍ່? ນ້ອງຜູ້ໃດ? ນ້ອງຮັກ. ເອົາ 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 ນ້ອງນິດກັບນ້ອງຮັກ ຢູ່ໝູ່ບ້ານອີ່ຫຍັງເກາະເຮົາ? ບ້ານກະເປ. ບ້ານກະເປ. ປາໂທ້ ຖ້າມີຄົນຮັກຄົນມັກຢູ່ ເຈົ້າຊິເອົາບໍ່? ເອົາ. ເອົາ ບໍ່ມີໃຜຮັກ ເອົາແລ້ວເນາະ. ຄົນຂີ້ຮ້າຍ. ໂອ້ຍ ງາມປານນີ້. ຄ່າດອງແພງບໍ່ ຖ້າຮັກມັກນີ້? ບໍ່ແພງດອກ. ເທົ່າໃດຊະ? ບໍ່ແພງດອກ ເທົ່າໃດ? ຖາມອ້າຍຄ່າດອງ. ເຜື່ອມີ FC ເຂົາສົນໃຈດູເນາະ. ໂອ້ ຫຼານເຈົ້າບໍ່ນຸ່ງໂສ້ງ. ໄດ້ນຸ່ງໂສ້ງແລ້ວ ບໍ່ໄດ້ເອົາໂສ້ງ. ບໍ່ໄດ້ເອົາໂສ້ງເນາະ. ດີ ພໍດີເຮົາຖາມແລ້ວເຂົາຢາກເບິ່ງເດ້. ຄ່າດອງເທົ່າໃດ ແພງບໍ່ລະ? ຄ່າດອງເດ້ 30 ລ້ານ. 30 ລ້ານ. ໂຕ 30 ລ້ານ 30 ລ້ານລະແຕ່ງຈົບເລີຍເນາະ ບັດນີ້ເນາະ. ຈົບແລ້ວ. ເອີຍ ເອົາ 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 ເດັກນ້ອຍທາງຫຼັງຄົມນີ້. ເດັກນ້ອຍຢາກເບິ່ງຫັ້ນນະ. ເດັກນ້ອຍຢາກເບິ່ງ. ຢ້ຽມ ອັນນີ້ຄັກແລ້ວ ເດັກນ້ອຍເຂົ້າໄປແລ້ວບັດນີ້. ອ້າວ ບໍ່ຮູ້ຊິສຳພາດແນວໃດ ຜູ້ເຈົ້າງາມນີ້ ຢ້ານມີຜູ້ບ່າວແດ່ ເຮົາກໍຢ້ານໆ ແດ່. ບໍ່ມີນະ ບໍ່ມີຜູ້ບ່າວນະ. ຖ້າມີກໍໄດ້ຢູ່ຜົວຫັ້ນ ກໍຍ້ອນບໍ່ມີແລ້ວ. ຍ້ອນບໍ່ມີ. ຖ້າມີຊິຢູ່. ສົມມຸດວ່າຖ້າມີຄົນທີ່ແບບ ຄົນຢາກເອົາ ແຕ່ວ່າຄົນເຂົາເຈົ້າບໍ່ໄດ້ສູບຢາກອກນີ້ ເຂົາເຈົ້າໃຫ້ເຈົ້າເລີກໄດ້ບໍ່? ໄດ້ ເລີກໄດ້ເນາະ. ໂອ້ ສ່ວນຫຼາຍນີ້ FC ທາງຝັ່ງໄທເຂົາເຈົ້າເບິ່ງໄດ໋ເນາະ. FC ທາງໄທກໍມັກບໍ່? ມັກ ມັກ. ໂຕ ຢ້ານເຂົາບໍ່ມັກ ຢ້ານເຂົາບໍ່ມັກ. ໂອ້ ເຂົາມັກຢູ່ແລ້ວເນາະ. ຄົນເຂົາເບິ່ງເປັນໝື່ນເປັນພັນນີ້ ມັນກໍຕ້ອງມີຄົນໜຶ່ງທີ່ສຳຄັນໃຫ້ເຂົາໄດ໋. ສຳຄັນໃຫ້ຈຸນ້ອງນີ້. ອັນນີ້ກໍນ້ອງຮັກ ຕາຮັກຕາແພງ ຕະມຸຕະມິ. ອັນນີ້ກໍດູດຄັກແທ້ ດູດກອກເນາະ. ເອີຍ ເພິ່ນວ່າໃສ່ຢູ່ໃນຫັ້ນ ນ້ຳອ້ອຍ ຫຼືວ່ານ້ຳຕານ ສົມໂພດ. ໜ້າເຈົ້າຄືແບບຫວານໆ ສູບອັນນີ້ຫຼາຍບໍ່ຈັກເນາະ. ເຄີຍເບິ່ງລາຍການອ້າຍຢູ່ບໍ່? ບໍ່ເຄີຍ. ເຄີຍ ເຄີຍ. ໂອ້ ຊື່ແນວໃດຊະ ຖ້າເຄີຍເບິ່ງ? ຫອຍຕຸ້ຍລະ ຫອຍຕຸ້ຍ. ຖາມວ່າເຄີຍເບິ່ງລາຍການເຮົາ ເພິ່ນວ່າເຄີຍ. ຖາມແລ້ວບໍ່ຮູ້ເລີຍ. ອີກ້ອຍແໜນຫວານກໍຫຼົງອີກໜ້ອຍດຽວ. ຫອຍລະ. ເອົາ ປະມານນີ້ເດ້ທຸກຄົນ. ຕອນນີ້ເຮົາໄດ້ມາສຳພາດນ້ອງນິດກັບນ້ອງຮັກ ຢູ່ທີ່ບ້ານກາເປນະ. ເມືອງຕາໂອ້ຍ ກໍໃກ້ໆກັບເມືອງໃດເນາະ. ນີ້ກໍທາງດຳ ແລ້ວກໍໄປນີ້ກໍເມືອງຕາໂອ້ຍ. ນີ້ສາວທີ່ໜ້າຮັກ ສາວງາມໆ ງາມໆ ທຸກຄົນເນາະ. ຖືກໃຈຜູ້ໃດເດ້? ທາງ FC ທາງຝັ່ງໄທກໍພໍໄດ້ມີຄົນໃດຄົນໜຶ່ງບໍ່ຮັກ ມັກເພິ່ນເດ້ ນ້ອງນິດບໍ່ ຫຼືວ່າມັກນ້ອງຮັກບໍ່ ຈັ່ງຊີ້ກໍແລ້ວແຕ່ເດີ ເລືອກເອົາເດີທຸກຄົນເດີ. ບັດນີ້ຖ້າມີຄົນມັກຄົນຮັກນີ້ ເຂົາຈະຕິດຕໍ່ໄດ້ທາງໃດລະ? ມີເພຈບໍ່? ມີນະ. ອາຍຳ ຄັກແທ້ ເວົ້າມີນະ. ໂອ້ ເວົ້າຄັກເນາະເຈົ້າເນາະ. ກໍມີເພຈ. ນ້ອງນິດເດ້. ອັນນີ້ນ້ອງຮັກ ລືມ. ນ້ອງຮັກເດ້ ມີເຟສເຈົ້າບໍ່? ພາສາໄທ ພາສາລາວ? ພາສາລາວ. ພາສາລາວ. ນາງຮັກ ຫຼືວ່ານ້ອງຮັກ? ແນວໃດ? ຮັກແທ້ແພ້ເຂົາ. ອາຍຳ ສົມກັບເພຈເພິ່ນເນາະ ຮັກແທ້ແພ້ເຂົາ. ອັນນີ້ເດ້? ຊື່ນິດ. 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 ດຽວອ້າຍປິດກ້ອງປຶບ ແລ້ວອ້າຍຊິຄົ້ນຫາວ່າຊິອອກຫຼືບໍ່ນີ້ ເຟສເຈົ້າ. ເອີຍ ເພຈເພິ່ນກໍສົມກັບເຟສເພິ່ນວ່າ ແລ້ວກໍຖານະເພິ່ນກໍໂສດຢູ່ ຮັກແທ້ກໍແພ້ເຂົາ ກໍຊື່ນິດຢູ່. ກໍຊິມີຄົນຄິດຢາກເອົາມາດູແລເພິ່ນບໍ່? ມື້ນີ້ເຮັດຫຍັງມື້ນີ້? ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສມື້ນີ້. ພັກຜ່ອນ. ພັກຜ່ອນ. ມື້ອື່ນຊິໄປ. ໄປໃສລະມື້ນີ້? ໄປສວນ. ໄປສວນ. ໄປສວນມັນ. ໄປສວນມັນຕົ້ນ. ເສຍຫຍ້າ. ແມ່ນ. ອັນນີ້ເດ້ ນ້ອງຮັກຄືກັນບໍ່? ດຽວມື້ອື່ນໄປໃສລະ? ໄປເສຍຫຍ້າ. ໄປເສຍຫຍ້າມັນ. ຫຍ້າໄຮ່ແບບເຂົ້າໄຮ່ນີ້ບໍ່ງາມບໍ່ ຫຼືວ່າແນວໃດ? ຫຍ້າໄຮ່ ບໍ່ໄດ້ເຮັດໄຮ່ບໍ່? ເຮັດໄຮ່. ແລ້ວແຫຼະເສຍ. ແລ້ວ ແລ້ວແລ້ວ. ຄືຄັກເນາະ. ນ້ອງນິດກໍຄືກັນບໍ່? ແລ້ວແຫຼະ. ຍັງ. ຍັງ. ຫຼາຍສວນ. ຫຼາຍສວນ. ຫຼາຍບ່ອນ. ໂອ້ ແຕ່ບໍ່ຫຼາຍໃຈ. ຫຼາຍສວນຫຼາຍໃຈຢູ່. ເອີຍ ບໍ່ແມ່ນຫຼາຍໃຈໃດ໋ ຫຼາຍສວນຫຼາຍບ່ອນຢູ່ ແຕ່ບໍ່ຫຼາຍໃຈ ກໍດີແລ້ວເນາະ. ອັນນີ້ຄືກັນບໍ່? ຮັກແທ້ຮັກຈິງບໍ່? ຮັກຈິງ. ຢ້ຽມ ຮັກຈິງ ເພິ່ນວ່າ ຕອບຄວາມໝັ້ນໃຈແມ່. ມື້ນີ້ອ້າຍກໍຮູ້ສຶກແບບບໍ່ສະບາຍແດ່ ເປັນຫວັດເປັນໄອແດ່ ບໍ່ຮູ້ຊິສຳພາດເຈົ້າແນວໃດດີວະເນາະ. ຄືວ່າແຫຼະ ເອົ້າ ອ້າຍຕ້ອງເຊື່ອວ່າເຈົ້າຕ້ອງໂສດຢູ່ ຄືເພິ່ນເວົ້າໄດ໋ທຸກຄົນ ເພິ່ນວ່າຍັງໂສດນີ້ ແມ່ນບໍ່ລະ? ແບບຖາມວ່າເຈົ້າມີແຟນແລ້ວບໍ່ຈັ່ງຊີ້ ເຮົາຖາມແນວໃດພາສາພວກເຈົ້າ? ມີແຟນແລ້ວບໍ່ຈັ່ງຊີ້ ເຮົາຖາມແນວໃດ? ຫວຽດນາມ. ຫວຽດນາມ. ບໍ່ມີເດ້. ບໍ່ມີ. ອັນຫວຽດນາມໄໝ? ຫວຽດນາມອັນນີ້ ເວີຍ ເວີຍ ແຊດ ແຊດ ນ້ອຍໆ ນ້ອຍໆນີ້ວ່າ ເຂົາເຈົ້າສອງຄົນນີ້ມີຜູ້ບ່າວແລ້ວ ຫວຽດນາມ. ບໍ່ມີເດີ ຍັງໂສດ. ອອຣເນມ ຢ້ຽມ ອອຣເນມ ແປວ່າບໍ່ມີເນາະ ບໍ່ມີແຟນ ຍັງໂສດຢູ່. ອ້າວ ຟັງສຽງຫຼາຍຄົນໄດ໋ລະເອີຍ ເຈົ້າຜູ້ດຽວເຂົາສາມສີ່ຄົນ ເຈົ້າແພ້ເຂົາໄດ໋ລະ. ໂອ້ຍ ເປັນກັນເອງເລີຍຢູ່ທີ່ໝູ່ບ້ານເພິ່ນທຸກຄົນເນາະ ເພິ່ນກໍບໍ່ໄດ້ຂີ້ຄຸຍໃດ ຄົມກະ ໂອ້ຍ ເປັນຫວັດເປັນໄອ ຄົມກະຫາກະມາຄັ້ງແລກ ແລ້ວກະໄດ້ມາຖ່າຍທຳໃນບ້ານເພິ່ນຄັ້ງແລກຄືກັນໃດ. ເອົາ ທີ່ຜ່ານມາເຮົາກໍກາຍໄປກາຍມາ. ເຈົ້າຢູ່ບ້ານໃດ? ເຮົາບໍ່ ພຸ້ນ ຢູ່ສະໝວຍພຸ້ນແຫຼະລະ. ສະໝວຍ. ຢູ່ສະໝວຍແດນໜາວ ແຕ່ວ່າຜູ້ສາວຜູ້ຊ່ຳຢູ່ຕາໂອ້ຍນີ້ແຫຼະ ຄົນງາມ. ຜູ້ສາວຢູ່ບ້ານເຈົ້າກໍຍັງມີຫຼາຍບໍ່? ຫຼາຍ. ຫຼາຍ ຫຼາຍ ແຕ່ຢ້ານເຂົາຂີ້ຄຸຍຄືພວກເຈົ້າເນາະ. ເມື່ອກີ້ອ້າຍໄປນີ້ເຂົາປົບເບິດເລີຍເນາະ. ນັ້ນແຫຼະ ຕາກ້ອງບໍ່ຫຼໍ່ເຂົາກໍປົບເນາະ ເຂົາກໍປົບໃຫ້ເຮົາ. ຕອນນີ້ພໍດີບັນຍາກາດກໍມືດໆຄຶ້ມໆໄດ໋ທຸກຄົນ ຝົນເໝືອນກະມັນຊິຕົກແດ່ຈັກໜ່ອຍ ແຕ່ກໍຍັງບໍ່ຮູ້ໄດ໋. ບໍ່ຕົກດອກ. ບໍ່ຕົກ ມືດໆໜ້ອຍໜຶ່ງ ກໍເໝາະກັບຄົນງາມ ນັ່ງຊິວໆຢູ່ຈັ່ງຊີ້. ເວລາພວກເຈົ້າໄປອາບນ້ຳ ອາບນ້ຳຢູ່ໃສ? ຢູ່ນີ້. ນ້ຳມາຢູ່ບໍ່ຢູ່ນີ້? ມາ. ຄືກອກບ່ອນອື່ນຄືວ່າມັນບໍ່ມາ? ກະລັນເຕາະເຕາະ ກະລັນເຕາະເຕາະລະ. ຍາມມັນມາກໍມາ ຍາມມັນບົກກໍບົກ. ແມ່ນ. ນາ ຄວາມຮັກມັນກໍຄືກັບນ້ຳເນາະ. ຢ້ານວ່າເຫັນຜູ້ບ່າວຫຼໍ່ໆກໍ ເອີຍ ມັກ ຍາມເຫັນຜູ້ນັ້ນອີກຫຼໍ່ກໍ ເອີຍ ມັກ ບໍ່ແມ່ນຈັ່ງຊີ້ເນາະ. ແມ່ນ. ໂອ້ ຜູ້ຍິງຂັບລົດໄຖ ລົດໄຖຊິງ. ຄັກແທ້ຜູ້ຍິງນີ້ ຂັບເປັນເລີຍເນາະ. ເອື້ອຍເຈົ້າບໍ່ຂັບ? ນ້ອງສາວເຈົ້າ. ຂ້ອຍເປັນເອື້ອຍ. ໂສດອີກແຫຼະເພິ່ນ. ຮະ? ເພິ່ນມີຄອບຄົວແລ້ວ? ຍັງ. ຍັງອີກແລ້ວ. ສາວໂສດອີກເດ້. ແມ່ນ ໂສດ. ເປັນຈັ່ງໃດບ້ານພວກເຈົ້າຄືວ່າມີຄົນໂສດຫຼາຍ? ກໍໂສດແລ້ວ ບໍ່ມີ ບໍ່ມີ ບໍ່ມີຄົນມັກ ກໍຢູ່ແນວນັ້ນແຫຼະເນາະ. ບໍ່ມີຄົນເອົາ ກໍຢູ່ແບບນີ້ແຫຼະ. ຊິໄປມັກເຂົາໄດ້ຈັ່ງໃດແນວເຂົາບໍ່ມັກເຮົາເນາະ. ແມ່ນ. ນັ້ນນະ. ດົນເຕີບເດ້ ເຮົາບໍ່ໄດ້ມາຫຼິ້ນມາທ່ຽວບ້ານເພິ່ນ ກະປະມານໄດ້ແລ້ວປີກວ່າໆ ທຸກຄົນ ຊິເຂົ້າ 2 ປີ. ມາມື້ນີ້ກະ ຮະ ເອົາ ເພິ່ນເອີ້ນເຮົາໄປກິນນ້ຳກິນໃນນີ້. ພໍດີມື້ນີ້ກໍມາຜູ້ດຽວ. ໂອ້ ນີ້ແຫຼະ ເອົາຕໍໄມ້ເປັນປະໂຫຍດ. ພໍດີຢູ່ຕໍ່ໜ້າບ້ານເພິ່ນກໍຊິມີຕໍໄມ້ ແລ້ວເພິ່ນປູກ ຈະເປັນໝາກມັງກອນເລີຍ. ເອົາ ເພື່ອໄດ້ກິນໝາກໃຫ້ລູກໃຫ້ຫຼານເຮົາ. ໂອ້ ອັນນີ້ເລົ້າເຂົາບໍ່ນີ້? ຄອກໄກ່. ໂອ້ ຄິດວ່າສ້າງເກັບເຂົ້າ. ຄອກແບ້. ເອົາ ວິຖີຊີວິດ. ໂອ້ ເຮືອນຊານບ້ານແປນ. ແຕ່ວ່າບ້ານເພິ່ນນີ້ມີສັນຍານເນາະ ບ້ານເຮົາເນາະ ສັນຍານໂທລະສັບໃສ່ເປັນທີ່ຮຽບຮ້ອຍ ມີໄດ໋ບັດນີ້. ແລ້ວກໍມີໄຟຟ້າໄດ໋ທຸກຄົນເນາະ. ເພິ່ນໜ້າຈະມາແຕ່ໄຮ່ມາແຕ່ສວນ ພໍດີມື້ກີ້ເພິ່ນໜ້າຈະໄປເອົາຟືນນີ້ແຫຼະ. ນີ້ ໂອ້ ມີກະຕ່າສະບູນຳ ນີ້ ມີຜ້າ ນີ້ ອັນນີ້ຈະເປັນຜ້າວິຖີຊີວິດຊາວບ້ານເຮົາ ຊົນເຜົ່າປາໂກະເຮົາ. ນີ້ ປ້າ ຟືນເພິ່ນກອງເກັບໄວ້ນີ້ເຕັມໆ ສ່ຳຊິເອົາເລີຍ. ໂອ້ ເຮືອນຄົວ ທັງເຮືອນຄົວທັງເຮືອນໃຫຍ່ເລີຍບໍ່ນີ້? ເຮືອນນອນເລີຍ. ຢູ່ຈັກຄົນແລ້ວຢູ່ນີ້? ອັນນີ້ສີ່ຄົນ. ໂອ້ ນີ້ຂ້າງໃນກໍກ້ຽງເຕີບເລີຍ. ນີ້ແຫຼະເຕົາໄຟເພິ່ນເອົາໄວ້ຢູ່ໃນເລີຍໄດ໋ທຸກຄົນ. ພໍດີຟືນໄຟແມ່ນຫຍັງຫຼາຍໆຢ່າງເພິ່ນກໍຊິກໍ່ ເພິ່ນກໍດັງຢູ່ໃນເລີຍ. ມັນກໍຊິມອດໄວແຫຼະ ເປັນຕອນທ່ຽງ ຫຼືວ່າກາງເວັນແບບນີ້. ນີ້ ມຸງດ້ວຍສັງກະສີໄດ໋. ຖ້າມຸງຫຍ້າ ມີຫຍ້າຄືສະໄໝແຕ່ກີ້ກະຊິໂອເຄ ມັນກໍຊິເຢັນກວ່າ. ອັນນີ້ກໍຍັງມີຄົນຢູ່ບໍ່? ຍັງມີອີກໄດ໋ຢູ່ໃນຫັ້ນ. ເອົາ ຢູ່ ອໍ ສະບາຍດີ ສະບາຍດີ. ໂອ້ ພັກຜ່ອນເອົາທາງນີ້. ຍັງແຫຼະນີ້. ກິນນ້ຳ. ເອົາ ສະບາຍດີ. ໂດຍ ເຈົ້າ ສະບາຍດີ. ປໍ ໄດ້ຄັກແທ້ ປາຫຍັງ? ປາຄໍ່. ອັນນີ້ເດ້. ໂອ້ ກ້ອຍ ກ້ອຍ ກ້ອຍປາຄໍ່. ແມ່ນ. ຍອດຕະໝໍ ຍອດ ກໍໜ້າຕະໝໍ. ພໍດີເພິ່ນຖາມເຮົາ. ກິນນ້ຳ. ຕາມສະບາຍເດີ. ໂດຍ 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 ພໍດີເພິ່ນຖາມເຮົາມາແຕ່ໃສພຸ້ນ ເຮົາມາແຕ່ກຸມສາມພຸ້ນເຮົາ. ເອີ ກຸມສາມມາເລີຍ ເບິ່ງນະ. ມີຫຍັງມີ. ໂອ້ຍ ບໍ່ເປັນຫຍັງເນາະລຸງ. ໂດຍ ໂດຍ ເອົາຕາມສະບາຍ ຕາມສະບາຍ. ເຮືອນເຮົານີ້ເປັນໄມ້ແປກບໍ່ ຄືວ່າເຫຼື້ອມຄັກແທ້. ແມ່ງໍແຫຼະ ແມ່ງໍ. ເອົາ ຂອບໃຈ ຂອບໃຈ. ໂອ້ຍ ນ້ຳຊາ ຕ້ອນຮັບເປັນຢ່າງດີໄດ໋ທຸກຄົນ. ນີ້ ເວລາແຂກຄົນມາ ຊົນເຜົ່າເຮົານີ້ ຊົນເຜົ່າປາໂກເຮົານີ້ ແຂກຄົນມານີ້ຕ້ອນຮັບ. ເອົາອີກແຫຼະ ນ້ຳເມື່ອກີ້ກໍເອົາອີກ. ເອົາ ເອົາ. ໂອ້ຍ ແຊບ ນ້ຳຊາ ຊື້ມາແຕ່ຫວຽດເນາະ ນ້ຳຊານີ້ເນາະ. ເອີ ຊື້ມາແຕ່ຫວຽດ. ກຳລັງເຮັດຫຍັງ? ເຂັມນີ້ຫຍິບເຄື່ອງ. ນີ້ໃຈເຮົາ ເອົາເລີຍ. ເອົາຕາມສະບາຍ. ບ້ານກະແລງນີ້ປະມານຈັກຄອບຄົວບໍ່ໄດ້ເຮົາ? ເອີ ໂອ້ 70 ປາຍ 70 ປາຍ 77 ອໍ 78 78 ໂດຍ ໂດຍ. ແຕ່ວ່າມີໄຟຟ້າມີຫຍັງເປັນທີ່ລຽບຮ້ອຍເນາະ ບ້ານເຮົາເນາະ. ມີ ຄັນຢູ່ສ້າງໃໝ່ຍັງທັນໄດ້ມີ. ເອີ ເກົ່າມີມັນ. ເອີ ໂດຍ ໂດຍ. ສັນຍານໂທລະສັບມີຫຍັງໃຊ້ສະດວກສະບາຍເລີຍດອກ. ມັນໄດ້ສະດວກນະ. ເອົ້າ ຈັບໄວ້ນັ້ນນະ. ເອີ ຂາດເຂີນ ຂາດເຂີນ. ເອີ ເວລາຢາກໂທກໍຕ້ອງໄປຫາເອົາ ບ່ອນມີແຮງໆແດ່ຈັກໜ່ອຍ. ແມ່ນ ເອີ ອັນນີ້ນ້ຳຫຍັງ? ນ້ຳເຊໂປນບໍ່ນີ້? ໂອ້ ທາງ ແລ້ວກໍໄປບ້ານຕໍ່ໄປເປັນບ້ານຫຍັງ? ບ້ານປີໄຮເນາະ. ເອີ ແມ່ນ. ອໍ ນີ້ ແລ້ວກໍສົມມຸດວ່າເຮົາໄປຮອດບ້ານປີໄຮ ເຮົາຢາກອອກບ້ານອາໂຫ ບ້ານອາວາຍ ໄປເລີຍກໍໄດ້ເນາະ ທາງ ໄປຕະຫຼອດກໍໄດ້. ເອີ ໄປຮອດກະບວຍພຸ້ນກໍໄດ້. ໂດຍ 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 ໂດຍ. ເອົາ ປະມານນັ້ນເດ້ທຸກຄົນເນາະ. ເອົາແນວນັ້ນເດີ ເຮົາຍັງມີພາລະກິດຢາກເຂົ້າໄປພຸ້ນແຫຼະ. ໂດຍ ໂດຍ ໂດຍ. ເອົາ ອັນນີ້ຈະເປັນຫ້ອງນ້ຳຊຶມບໍ່? ແມ່ນໆ. ໝູ່ບ້ານເພິ່ນກໍມີຫ້ອງນ້ຳຊຶມແບບ ເຮົາຈະເອີ້ນວ່າຫ້ອງນ້ຳສະອາດນັ້ນເອງ. ໂອເຄ ເພິ່ນກໍຢູ່ກັບໃກ້ໆນ້ຳເຊໂປນໄດ໋. ໂອ້ຍ ໝາກນາວ ນີ້ແຫຼະ ຢູ່ບ້ານເຮົາກໍສ່ຳກັບບ້ານເຮົາແຫຼະທຸກຄົນ. ນີ້ ມີໝາກນາວ ເພິ່ນຢູ່ກັບນ້ຳເຊນີ້ໄດ້ປາ ຄືເພິ່ນກຳລັງເຮັດກ້ອຍເມື່ອກີ້ນີ້ແຫຼະ. ໜ້າຈະເປັນກ້ອຍປາຄໍ່ ໝາກນາວບໍ່ອຶດບໍ່ຢາກເລີຍ. ຢູ່ເມືອງນີ້ໝູຂາຍນີ້ ສາມໜ່ວຍເທົ່າໃດແລ້ວ ໂທນວ່າ. ເອົ້າ ບາງທີກໍສາມໜ່ວຍ 5000 ເນາະ ແຕ່ວ່ານີ້ປູກເອງກໍໄດ້ກິນເອງ. ໂອ້ ວິວທິວທັດນີ້ມັນໃຫ້ໄດ້ຄືເກົ່າເລີຍ. ຈາກບ້ານຈາກເຮືອນເພິ່ນນີ້ແນມໄປຈັ່ງຊີ້ທຸກຄົນ ພຸ້ນ ແນມໄປພູສູງໆ ພູຍາວໆ ພຸ້ນລະ. ໂອ້ໂຫ ສຸດຍອດ ປະມານນີ້ເລີຍໄດ໋. ນີ້ກໍໜໍ່ ຈະເປັນ ບໍ່ແມ່ນໜໍ່ຫວາຍ ເອີຍ ໜໍ່ຫວານບໍ່? ໜໍ່ໄຜ່ເນາະ. ເອົາ ໂອ້ຍ ຈັ່ງແມ່ນງາມໜ້າງາມຕາເນາະ. ບ້ານເພິ່ນນີ້ສະອາດກ້ຽງ ເພິ່ນອະນາໄມ ແທບຈະບໍ່ເຫັນຖົງຢາງ ຫຼືວ່າຢາງພລາສຕິກອີ່ຫຍັງ. ບໍ່ຕິດອກໃບໄມ້ທຸກຄົນ ດຽວມັນກໍຫຼົ່ນ ກວາດສ່ຳໃດມັນກໍຫຼົ່ນອີກ. ເອົາ ປະມານນີ້ເດ້. ໂອເຄທຸກຄົນ ເຮົາຍັງມີໝູ່ບ້ານທີ່ຈະໄປຂ້າງໜ້າໄດ໋. ສຳລັບມື້ນີ້ ມື້ນີ້ອາດຈະຫຼາຍບ້ານເຮົາຈະໄປ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງເຮົານີ້ເດີທຸກຄົນເດີ. ເຮົາຍັງໄປຂ້າງໜ້າອີກ ແລ້ວກະທີມງານເຮົາຫວັງວ່າເທື່ອໜ້າເຮົາຈະໄປເຂດນີ້ໃຫ້ມັນທົ່ວເຖິງທຸກຄົນ. ເອົາ ສຳລັບຄລິບນີ້ກະສິ້ນສຸດພຽງເທົ່ານີ້ເດີທຸກຄົນເດີ. ບາຍບາຍທຸກຄົນ.